ພໍ້ກັນເທື່ອໜຶ່ງ. ມື້ນີ້ຊິມາເວົ້າເປັນຂໍ້ຄິດເນາະພີ່ນ້ອງ. ຄົນທີ່ເຄີຍເລີກລາກັນ ຖ້າເປັນຜູ້ຍິງກໍເຄີຍເລີກລາກັບຜົວເກົ່າ ຫຼືວ່າມີແຟນມາກ່ອນ. ເປັນຫຍັງບາງຄົນບໍ່ຢາກມີຄອບຄົວໃໝ່? ສ່ວນຫຼາຍຜູ້ຍິງຫັ້ນຊິຢ້ານ ຢ້ານຫຼືວ່າກົວ ກົວວ່າເຄີຍມີຜົວມາກ່ອນ ແລ້ວກະເຈີ ຫຼືວ່າພໍ້ຜູ້ຊາຍທີ່ບໍ່ດີ ຫຼືວ່າຜູ້ຊາຍທີ່ເຮັດຄຳບໍ່ດີຕໍ່ຜູ້ຍິງ ຜານລ້າງຜານ ຫຼືວ່າຕິດຂອງແນວບໍ່ດີນະພີ່ນ້ອງ ຕິດຢາບ້າຢາໂມ. ເຂົາກໍເລີຍບໍ່ຢາກມີໃໝ່ ຢ້ານວ່າມີໃໝ່ແລ້ວກະຢ້ານວ່າໄປພໍ້ຄົນທີ່ບໍ່ດີ ແລ້ວກະຊິເສຍເວລາ ເສຍເວລາ ແລ້ວກະເສຍທັງເງິນ ກະເສຍທັງໂຕ ເສຍອີ່ຫຍັງຫຼາຍຢ່າງ. ທຸກຢ່າງມັນມີການຄວາມສ່ຽງໝົດນະພີ່ນ້ອງ. ຄືເຮົາແທງເລກຫັ້ນແຫຼະ ແທງໄປບໍ່ຮູ້ວ່າຊິຖືກຫຼືບໍ່ຖືກ. ທຸກຢ່າງກໍມີຄວາມສ່ຽງ ທຸກຢ່າງຖ້າບໍ່ສ່ຽງກໍບໍ່ໄດ້. ບໍ່ແຕກຕ່າງເຮົາຫາເງິນດອກພີ່ນ້ອງ ເຮົາຫາເງິນຄືກັນ ການລົງທຶນ ຫຼືໄປເຮັດວຽກເຮັດງານ ເຮັດການ ຫຼືວ່າເປັນລູກຈ້າງເຂົາ ຫຼືວ່າລົງທຶນຄ້າຂາຍຫຍັງກໍໄດ້ ມັນບໍ່ຮູ້ດອກວ່າມັນຊິໄດ້ຫຼືເສຍ. ມັນສ່ຽງໄປ ເພາະວ່າຊີວິດຕ້ອງສູ້ ບໍ່ຮູ້ວ່າວັນຂ້າງໜ້າມັນຊິເປັນຈັ່ງໃດ. ຖ້າບໍ່ສ່ຽງກໍບໍ່ໄດ້ເດີພີ່ນ້ອງ ທຸກຢ່າງຕ້ອງມີຄຳວ່າສ່ຽງ. ສ່ຽງກໍຮຽນຮູ້ເອົາແຫຼະ ເມື່ອຢູ່ກັບໝໍນີ້ບໍ່ດີກໍຕ້ອງເລີກ ໄປພໍ້ຜູ້ໃໝ່ມັນບໍ່ດີກໍຈຳເປັນຕ້ອງເລີກ. ເພາະອີ່ຫຍັງ? ເພາະວ່າມັນຕ້ອງດີ້ນລົນນະ ສູ້ຕໍ່ໄປ. ຖ້າຊີວິດຍັງບໍ່ສິ້ນ ຕ້ອງດີ້ນລົນຕໍ່ໄປ ເພາະວ່າທຸກຢ່າງຫັ້ນ ມັນຈະຂຶ້ນຢູ່ຕົວເຮົາ. ຖ້າເຮົາແຂງແຮງ ເຂົາເອີ້ນວ່າສູ້ຊົນ ທຸກຢ່າງຄືຕົວເຮົາເອງພີ່ນ້ອງ. ແຕ່ທຸກຢ່າງກໍຕົນເພິ່ງແຫ່ງຕົນ. ຈັ່ງໃດກໍກົດໄລກົດແຊກັນເດີພີ່ນ້ອງປ້ອງປາຍ. ຄຳວ່າສະບາຍດີ.